ນນະເຈົ້າ. ການແຂ່ງຂັນໄດ້ເລີ່ມຂຶ້ນແລ້ວເນາະ ຢູ່ທີ່ເບີ 24 ເຂົ້າມາກະເລີ່ມເລີຍເນາະ. ໂອ້ ຂ້າມມາໃຫ້ໄທເກີນ້ອຍ ສົ່ງໃຫ້ໄຊຍະສອນ. ຫຼືເສືອນ້ອຍເຮົາເນາະ. ອະນຸສັກ ເບີ 19 ໂອ້ ສູງຫຼາຍເນາະ ເບີ 19 ກອງໜ້າເຂົາເຈົ້າ. ຢູ່ທີ່ໄທເກີນ້ອຍ ສົ່ງໃຫ້ເສືອນ້ອຍ ອະນຸສັກ ຄືນຫຼັງໃຫ້ໄທເກີນ້ອຍ ໄປທີ່ພອດ ພອດຂ້າມໄປຫາເອກ ໜ້າຈະເອກເນາະ ເບິ່ງບໍ່ຄ່ອຍເຫັນປານໃດ. ໄທເກີນ້ອຍ ກຳລັງຫາຈັງຫວະກັນຢູ່ເນາະເຈົ້າຕອນນີ້ ເພາະວ່າເຂົາເຈົ້າກໍຖືວ່າຕ້ານເກືອບໝົດເລີຍເນາະ ຢູ່ທາງລຸ່ມນີ້ ຢູ່ທາງຟາກເຂົາເຈົ້ານະ. ໄທເກີນ້ອຍ ເສືອນ້ອຍ ຍັງບໍ່ທັນເນາະ. ຍັງເປັນບັດຂອງ WIG ອອກຫຼັງໄປເນາະ ຍັງບໍ່ທັນເທື່ອ. ທີ່ເບີ 10 ຍັງບໍ່ຜ່ານນ້ອງເຮົາເນາະ. ໂຄດເສືອບອກໃຈເຢັນໆເນາະ ສົ່ງສຽງເຂົ້າໄປໃນສະໜາມ. ເສືອນ້ອຍຍັງໄດ້ຢູ່. ຄົນຢູ່ທາງຂ້າງແອດຫຼາຍເນາະເຈົ້າ ກໍເລີຍບໍ່ຄ່ອຍສະດວກໃນການຊູມປານໃດ. ສະກໍຕອນນີ້ສະເໝີກັນຢູ່ທີ່0 ປະຕູຕໍ່ 0ເນາະເຈົ້າ. ເປັນບານເຕະມຸມຂອງ WIG. ໂອ້ ເຂົ້າໄປແລ້ວເນາະ WIG ນາຄານຳທີມເຈົ້າພາບໄປ1 ປະຕູຕໍ່ 0. ຄົນທາງຂ້າງແອດຮ້ອງໂອ້ເລີຍເນາະ ແນມເບິ່ງໜ້າພ້ອມ ເພາະວ່າຢູ່ທາງເທິງມີແຕ່ແອດເຊຍຢູ່ຜູ້ດຽວເນາະ. ເກັ່ງຫຼາຍເນາະ ສາມາດຂຶ້ນນຳທີມເບີ 1ຈາກພາກໃຕ້ ຊົງຊິງເນາະເຈົ້າ ໄປທີ່1 ປະຕູຕໍ່ 0. ເບີ 10 ຍິງໄກເບິ່ງເນາະ ຂ້າມຄານໄປ. ຢູ່ທີ່ອະນຸສັກ. ນາຄາເຮົາໄດ້ບຸກຂຶ້ນໃໝ່ເນາະ ຍັງບໍ່ຜ່ານກອງຫຼັງ. ເປັນບານຂອງຊົງຊິງ. ທີ່ນ້ອງອະນຸສັກ. ຄ່ອຍເກີນໄປເນາະເຈົ້າ ເມື່ອກີ້ນີ້. ທີ່ເອກ ຄິວ 11 ສົ່ງໃຫ້ອະນຸສັກ. ເສືອນ້ອຍວ່າຈັ່ງໃດເນາະ? ຢູ່ທີ່ແຟງ ປ່ຽນໃຫ້ເອກ ໄປທີ່ຄິວ 11 ສົ່ງເຂົ້າມາຍັງບໍ່ເຖິງເສືອນ້ອຍ ອະນຸສັກ. ພອດ ໄປທີ່ເອກ ໄດ້ຢູ່ບໍ່? ໂອ້ ເບີນີ້ໃຫຍ່ຫຼາຍເນາະ ເບີນີ້. ຢູ່ທີ່ແຟງ ສົ່ງມາໃຫ້ໄທເກີນ້ອຍ. ໄປທີ່ໂຊກນຳໄຊ. ທີ່ແຟງ ແຟງ ອະນຸສັກກັບຄິວ 15 ໜຶ່ງສອງກັນເມື່ອກີ້ນີ້. ໂອ້ ໜ້າເສຍດາຍເນາະ. ເປັນບານເຕະມຸມຂອງ WIG ໂດຍນ້ອງອະນຸສັກ. ເຕະຕັ້ງລະ 30 ນາທີເດີເຈົ້າ. ອະນຸສັກສົ່ງເຂົ້າມາ ມີໃຜຊ້ຳອີກບໍ່? ໂອ້ ຄິວ 11 ເກືອບໄດ້ປະຕູເນາະເມື່ອກີ້ນີ້. ເອກສົ່ງໃຫ້ໄທເກີນ້ອຍ ຢູ່ທີ່ພອດ. ອະນຸສັກເຮົາຊ້ຳເອິກຜູ້ກອງໜ້າເບີ 23 ເຂົາເຈົ້າເລີຍເນາະ. ໄທເກີນ້ອຍ ຍັງໄດ້ຢູ່ ຄິວ 15. ພອດ ຖືກ ຊົງຊິງສວນກັບໄວເນາະ 19. ເປັນບານເຕະມຸມຂອງຊົງຊິງ. າເຮົາຖືວ່າຊ່ອຍກັນໄດ້ດີເນາະເຈົ້າ ເກມນີ້ຍັງມີສະມາທິດີຢູ່. ເປັນບານເຕະມຸມຂອງຊົງຊິງອີກເທື່ອໜຶ່ງ. ໂຄ້ດເສືອເຮົາສົ່ງສັນຍານບອກນ້ອງໆເນາະ ໃຫ້ກະກຽມດີໆ. ອອກຫຼັງໄປເນາະເຈົ້າ. ຕອນນີ້ WIG ນາຄາ ຕົວແທນຈາກ ສປປ ລາວ ນຳຊົງຊິງໄປ 1 ປະຕູຕໍ່ 0 ເຈົ້າ. ລິຂິດ 11. ກັບມາທີ່ນ້ອງອະນຸສັກ. ນ້ອງອະນຸສັກສົ່ງຂ້າມມາໃຫ້ໄທເກີນ້ອຍ. ທີເອກ ຄິວ 11 ຜ່ານມາໃຫ້ຄິວ 15 ຄິວ 15 ສະປີດ ຟາວເນາະເຈົ້າ. ຊົງຊິງເປີດບານຂຶ້ນມາ. ຄິວ 11. ແຟງ ຄືນໃຫ້ພອບ ຕັ້ງໃໝ່ເນາະ ໄທເກີນ້ອຍ ອະນຸສັກ. ອະນຸສັກ ສົ່ງໃຫ້ຄິວ 15 ເກືອບນະເຈົ້າ ເກືອບໄດ້ ຈົບສະກໍໄດ້. ສຸກສະຫວັນ ຫຼື ເຈົ້າຂຸນເຮົາ ມື້ນີ້ເພິ່ນກໍບອກວ່າກຽມພ້ອມມາດີເນາະ ຜູ້ຮັກສາປະຕູ. ມື້ນີ້ເພິ່ນໄດ້ເປັນຕົວແທນໄປສຳພາດນະເຈົ້າ. ທັບນາຄາເຮົາຫາຈັງຫວະເຂົ້າໄປໃໝ່ເນາະ ຢູ່ທີ່ເອກ. ຢູ່ທີ່ນ້ອງເຈົ້າຂຸນ ສົ່ງໃຫ້ພອດ ໄປທີ່ເອກ. ຕ່າງຝ່າຍຕ່າງຫາຈັງຫວະເນາະເຈົ້າ. ທັບນາຄາແມ່ນຫາຈັງຫວະທີ່ຈະຈົບສະກໍໃຫ້ໄດ້, ສ່ວນຊົງຊິງແມ່ນຫາຈັງຫວະຈະສວນກັບໄວເນາະ. ຄິວ 15 ຍັງຫຼອກໄດ້ຢູ່. ເພິ່ນວ່າເປັນບານຂອງຊົງຊິງ. ກຳມະການເປົ່າໝາກຫວີດພັກໃຫ້ດື່ມນ້ຳນະເຈົ້າ. ຖືວ່າທັງໂຄ້ດ ແລະ ນ້ອງໆພະຍານາກນ້ອຍເຮົາແມ່ນກຽມພ້ອມມາດີເນາະເຈົ້າ. ຍັງມີສະມາທິດີຢູ່. ກຳມະການເປົ່າເອີ້ນແລ້ວເນາະ ເພິ່ນບໍ່ປ່ອຍເວລາໃຫ້ດົນເກີນໄປເນາະ ເອີ້ນເຂົ້າໄປ. ເຮົາມາເບິ່ງເບີ 19 ສູງກວ່າກຳມະການອີກເນາະ. ແອດໜ້າຈະຢູ່ເອິກ ບໍ່ຮອດເອິກຊ້ຳ. ເປັນບານໂຍນຂອງຊົງຊິງ. ພັດໃຫ້ໄປທີ່ເອກ ອະນຸສັກ. ສົ່ງບານງາມຫຼາຍເນາະ. ເອກ. ເອກ ລອງຍິງໄກເບິ່ງ ຂ້າມຄານໄປເນາະເຈົ້າ. ຕອນນີ້ WIG ນາຄາ ຕົວແທນຈາກ ສປປ ລາວເຮົາ ນຳຊົງຊິງໄປ 1 ປະຕູຕໍ່ 0 ເຈົ້າ ໃນຕັ້ງທີໜຶ່ງ. ອະນຸສັກ. ທີ່ພັດ ຢູ່ທີ່ເອກ ສົ່ງໃຫ້ໄທເກີນ້ອຍ ຄິວ 15. ທັບນາຄາເຮົາຖືວ່າມີໂອກາດໄດ້ບຸກຫຼາຍກວ່າເນາະ. ທີ່ອະນຸສັກ ສົ່ງບານໃຫ້ໝູ່ງາມຫຼາຍເນາະ ເບວເຮົາ ຫຼືເມສຊີລາວ. ອະນຸສັກ. ໄທເກີນ້ອຍ. 打得好是吧？踢得好。他那小时候，那个小时 9点了，10点了，9点了。 ເສືອນ້ອຍພະຍາຍາມຈັບເບີ 19 ແຕ່ເອົາບໍ່ຢູ່ເນາະ. ນາງສວນຄືນມາຢ່າງໄວ. ສິດຄືນຫຼັງງາມຫຼາຍເນາະ. ອະນຸສັກ ຫຼອກບານ ໂອ້ຍ ບໍ່ຜ່ານ ເບີ 24. ເລກທີເບີ 10 ອອກຂ້າງໄປເນາະເຈົ້າ. ຢູ່ທີ່ຄິວ 11 ຍັງຜ່ານໄປໄດ້ຢູ່. ສະປີດສົ່ງມາ ໂອ້ ຕິດກອງຫຼັງເນາະ. ແຟງ 1-2 ກັບຄິວ 15. ອະນຸສັກ ຄືນໃຫ້ໄທເກີນ້ອຍ ຕັ້ງໃໝ່ ພອດໄປທີ່ເອກ. ແຟງ ອະນຸສັກ ຂ້າມໄປໃຫ້ເອກ ເອກສົ່ງບານໃຫ້ຄິວ 11. ນ້ອງໆເຮົາຍັງຕໍ່ບານກັນງາມຫຼາຍເນາະ. ອະນຸສັກ ວ່າຈະຍິງຕິດກອງຫຼັງ. ໂອ້ ສຽງເຊຍປ່ຽນເລີຍເນາະ ຫັນມານີ້. ເສືອນ້ອຍ ນ້ອຍພິກຂີ້ໜູອີ່ຫຼີເນາະເຮົາ. ເຕັມໜ້າຈໍເລີຍເນາະ. ຢູ່ທີ່ໄທເກີນ້ອຍ. ພອດສົ່ງໃຫ້ເອກ. 19 ພະຍາຍາມໄປເນາະ ແຕ່ຖືກນ້ອງເຮົາຈັບສາມຄົນເນາະ. ໂຄ້ດເຮົາມື້ນີ້ຖືວ່າວາງເກມໄດ້ດີເລີຍເນາະ ຊົມເຊີຍເນາະ. ແອັດຕົບມືໃຫ້ເລີຍ. ນ້ອງໆເຮົາຖືວ່າຫຼິ້ນຕາມເກມເນາະ ຕາມແຜນນະເຈົ້າ ຂໍໂທດຫຼາຍໆ. 24 ສົ່ງໃຫ້ເບີ 19 ຍັງບໍ່ຜ່ານ ນ້ອງພອດເຮົາເນາະ. ໂອ້ ອະນຸສັກຜ່ານມາໄດ້ເນາະ ກຳແພງເມືອງຈີນ. ຍັງເປັນບານຂອງຊົງຊິງ. ແຟງ ສົ່ງໃຫ້ເສືອນ້ອຍ. ເປັນບານເຕະມຸມຂອງ WIG. ສະກໍຕອນນີ້ WIG ນະຄະ ນຳຊົງຊິງໄປ 1-0 ນະເຈົ້າ. ຄິວ 11 ແປ້ງຄືນໃຫ້ເອກເນາະ ຕັ້ງໃໝ່ໃຫ້ທີພອດ ໄທເກີນ້ອຍ ອະນຸສັກ ເອກ ແຕ້ມ. ຢູ່ທີ່ອະນຸສັກ ຄິດຄືນຫຼັງໃຫ້ແຟງ. ເສືອນ້ອຍ ແມ່ນໃຜເຫັນນ້ອງອະນຸສັກຫຼອກບານນີ້ ອູ້ໂລດເນາະ ຢູ່ຂ້າງໆແອດ. ທີ່ໄທເກີນ້ອຍ. ໄປທີ່ພອດ ເອກ ອະນຸສັກ ອະນຸສັກຍິງໄກ ຂ້າມຄານໄປເນາະເຈົ້າ. ຢູ່ທີ່ຊົງຊິງ. ເອກ ກອງຫຼັງເຮົາຍັງໜຽວແໜ້ນນະເຈົ້າ. ໄທເກີນ້ອຍ ອະນຸສັກ. ເບີ 19 ຍັງບໍ່ທັນເນາະ ເອົ້າ. ເບີ 19 ບຸກຂຶ້ນມາເທົ່າໃດນີ້ ແມ່ນຕື່ນຍຸບບາດໜຶ່ງເນາະ. ອະນຸສັກ ຄິວ 11 ຍັງໄດ້ຢູ່ ອຸ້ຍ. ສະກໍຕອນນີ້ WIG ນະຄະ ຕົວແທນຈາກ ສປປ ລາວ ນຳໄປທີ່ 1 ປະຕູຕໍ່ 0 ເຈົ້າ. ເບີ 19 ຈະພະຍາຍາມຈະພິກເນາະ ແຕ່ບໍ່ຜ່ານພະຍານາກນ້ອຍ. ຖືກພະຍານາກນ້ອຍເຮົາໄຕ່ຂ້າມກຳແພງເນາະ. ສວນຂຶ້ນມາໃໝ່ ເບີ 19 ອອກຫຼັງໄປເນາະເຈົ້າ. ກອງເຊຍນ້ອຍຢູ່ຂ້າງໆແອດກໍເສຍດາຍເນາະ. ໄທເກີນ້ອຍ ໄທເກີນ້ອຍ ເຫຼືອ 1 ນາທີສຸດທ້າຍເນາະ ໃນຕັ້ງທີໜຶ່ງ. ຄິວ 15 ພິກໄດ້ ໂອ້ ເຂົ້າໄປແລ້ວເນາະ ເຂົ້າມຸມເລີຍ ງາມຫຼາຍເນາະ ເຈຍຫຼາຍ. ເພິ່ນເຊຍທີມເພິ່ນ ແຕ່ວ່າເພິ່ນມາຕົບມືໃຫ້ເຮົາເນາະ ວ່າເຕະເຂົ້າງາມຫຼາຍ. WIG ນະຄະ ນຳທີມຊົງຊິງໄປ 2 ປະຕູຕໍ່ 0 ກ່ອນໝົດເວລາໃນຕັ້ງທີໜຶ່ງ. ແອດຮູ້ສຶກວ່ານັດໃນຮອບ16 ທີມນີ້ ມີພະລັງງານອີ່ຫຍັງບາງຢ່າງເນາະເຈົ້າ ທີ່ນ້ອງໆສົ່ງມາໃຫ້ແອດ. ແອດເຊື່ອວ່າຜູ້ຊົມທາງບ້ານກໍຈະຮູ້ສຶກໄປກັບແອດເຊັ່ນດຽວກັນເນາະ. ໝົດເວລາໃນຕັ້ງທີໜຶ່ງ ໃນຮອບ16 ທີມ ລະຫວ່າງ WIG ນາຄາ ຕົວແທນຈາກ ສປປ ລາວ ພົບກັບທີມຊົງຊິງ ຊູຊິນ ຈາກ ສປ ຈີນ. ເຖິງເຮົາຈະນຳໄປ 2 ປະຕູຕໍ່ 0 ແຕ່ວ່າກໍຖືວ່າຍັງປະໝາດບໍ່ໄດ້ເນາະເຈົ້າ, ເພາະທີມຊົງຊິງນີ້ເປັນເບີໜຶ່ງຂອງເມືອງເຂົາເຈົ້າເລີຍເນາະເຈົ້າ. ແຟງເປີດເຂົ້າໄປ ເຂົ້າມືຜູ້ຮັກສາປະຕູເນາະ. ຢູ່ທີ່ແຟງ ໃຫ້ກັບນ້ອງອະນຸສັກ ຄິວ 15. ໂອ້ ຜູ້ຮັກສາປະຕູຍັງປ້ອງກັນໄວ້ໄດ້ຢູ່ເນາະ. ທີ່ເອກ ແຟງ ເອກ ຕິດເບີ 24 ຂອງຊົງຊິງເນາະ. 24 ພິກໄປໃຫ້ເບີ 19 ເຂົ້າໄປແລ້ວເນາະ. ໃນຕັ້ງທີສອງ ເບິ່ງເຂົາເຈົ້າເຊຍຈົນໂດດຢູ່ທາງເທິງນີ້ເນາະ ສັ່ນໝົດເລີຍ. ຊົງຊິງນຳມາເປັນ 2 ປະຕູຕໍ່ 1 ນະເຈົ້າ. 2-1 ຕົວະ. ໂດຍ ລັກກີ້ ຈື່ສະກໍໃຫ້ເອື້ອຍເດີ. ຕອນນີ້ສະກໍ 2-1. 2-1 ຫຼື 1-1? 2-1. ເປັນບານເຕະມຸມຂອງ WIG. ເຂົ້າ. ເປັນບານຟາວ. ຊົງຊິງສົ່ງເຂົ້າໄປ ຍັງບໍ່ຜ່ານກອງຫຼັງ WIG ທີ່ເບີ 9. ເຂົ້າມາຕັ້ງສອງນີ້ ຮູ້ສຶກວ່າຊົງຊິງບຸກໜັກເນາະເຈົ້າ. ນີ້ແມ່ນລັກກີ້ເນາະ ຫົວເພິ່ນ. ເອກ ຄິວ 15 ສະປີດໄດ້ບໍ່? ກຳມະການ. ກຳມະການບອກວ່າເປັນບານຟາວ. ເຈົ້າ ມັນບໍ່ໄດ້ຟາວ. ລັກກີ້ວ່າບໍ່ໄດ້ຟາວຫວາ? ບໍ່ໄດ້ດຶງເລີຍ. ແມ່ນ ລັກກີ້ຍັງເບິ່ງເປັນເນາະ. ດຽວໆ ບໍ່ໄດ້ເບິ່ງ ຈື່ບໍ່ໄດ້ເລີຍ ເຂົາຕ້ອງຖ່າຍວິດີໂອໄວ້ນຳ. ເພື່ອເປັນຫຼັກຖານ ເພື່ອເປັນຫຼັກຖານເພິ່ນວ່າ. ເຂົາອອກ 1 ນາທີແລ້ວ. ເບີຫຍັງໄດ້ອອກມາລັກກີ້? ເບີ 87. ໂອ້. ເບີ 24 ສົ່ງຂຶ້ນໄປ ຍັງບໍ່ຂ້າມແສ້ງ. ເບີ 5 ໄດ້ບານ. ເຂົ້າມືເຈົ້າຂຸນເນາະ. ຄິວ 15 ຄິວ 15. ເປັນບານອອບໄຊເນາະເຈົ້າ. ລັກກີ້ຖ່າຍແລ້ວຣີເພເອງເນາະ. ຄິວ 15 ຍັງບໍ່ຜ່ານ ຢູ່ທີ່ເບີ 8 ບໍ່ຜ່ານໄທເກີນ້ອຍ. ເບີ 9 ເຂົ້າມືຂຸນໄປ. ບໍ່ໄດ້ລ້ຳ ລູກເມື່ອກີ້ນີ້ ແມ່ນບໍ່? ບໍ່ລ້ຳ. ກອງເຊຍເຂົາຄັກແຮງ ບໍ່? ກອງເຊຍເຮົາກໍຄັກຄືກັນ ເຮົາບໍ່ໄດ້ຍິນຊື່ໆ ລັກກີ້ ເຂົາເຈົ້າຮ້ອງຢູ່ບ້ານພຸ້ນ. ຢູ່ທີ່ເອກ ຄິວ 11. ຫຍັງອີກ? ດຽວ ດຽວ. ຢູ່ທີ່ເບີ 24 ບໍ່ຜ່ານພອດເຮົາ ອະນຸສັກສົ່ງໃຫ້ເອກ ເສືອນ້ອຍເນາະເຈົ້າ ເຂົ້າມືຜູ້ຮັກສາປະຕູ. ເບີ 9 ຊົງຊິງ ຍັງຊິງບານກັນຢູ່ເນາະ ຊົງຊິງ. ພະຍາຍາມຈະສົ່ງກັບໄປ ກຳມະການເປົ່າຊ້ຳເນາະເມື່ອກີ້ນີ້. ເອກ ພອດສົ່ງໃຫ້ໄທເກີນ້ອຍ. ເອກ ຄິວ 15 ກັບມາທີ່ພອດ ສົ່ງຂ້າມໄປໃຫ້ທີ່ໄທເກີນ້ອຍ ຢູ່ທີ່ແຟງ ໜຶ່ງສອງກັບເສືອນ້ອຍ. ເອົ້າ ລົ້ມເອງບໍ່ແມ່ນຫວາລັກກີ້ ລາວແລ່ນມາຜູ້ດຽວ. ແມ່ນບໍ່? ລັກກີ້ຣີເພ. ເບິ່ງກ້ອງຣີເພເພິ່ນ. ວີອາແມນ ດຽວໄປເຕະຂາເຂົາເນາະ. ອໍ ໂອເຄ. ຕອນນີ້ WIG ນາຄາຂຶ້ນນຳຊົງຊິງໄປ 2 ປະຕູຕໍ່ 1. ເອກ ສະກັດອອກມາກ່ອນເນາະ ເປັນບານຂອງຊົງຊິງ. ໂອ້ຍ ຟາວເສີຍເນາະ. ເປັນລູກທີ່ອັນຕະລາຍຫຼາຍເນາະ ລູກນີ້ ເບີ 19 ໄດ້ລູກຟຣີຄິກ. ບໍ່ຟາວ ບໍ່ຟາວ ບໍ່ຟາວເນາະ ແຕ່ກຳມະການໃຫ້ຟາວເນາະ. ບານຍັງຢູ່ຕີນລາວ ໄອ້ພອດໄປຕັນເດ້. ໂດຍ ອອກຫຼັງໄປເນາະເຈົ້າ. ສະກໍຕອນນີ້ WIG ນາຄາ ຕົວແທນຈາກ ສປປ ລາວ ນຳທີມເຈົ້າພາບຈາກຊົງຊິງໄປ 2 ປະຕູຕໍ່ 1. ໄທເກີນ້ອຍ ສົ່ງຄືນມາໃຫ້ພອດ ຢູ່ທີ່ເອກ ເອກຂ້າມໄປໃຫ້ແຟງ ແຟງຍັງໄດ້ຢູ່ ສົ່ງໃຫ້ເສືອນ້ອຍ ນ້ອງອະນຸສັກ. ໂອ້ ນາຄານ້ອຍເຮົາຈະໂຊພະລັງບິນຂ້າມກຳແພງເມືອງຈີນໄປໄດ້ບໍ່? ຄິວ 15 ໂອ້ ຍັງ ໜ້າເສຍດາຍເນາະເຈົ້າ. ຟາວອີກແລ້ວເນາະ. ລູກຄິວ 15 ຟາວເລີຍ. ຮະ? ລູກຄິວ 15 ຟາວ. ໂດຍ ແມ່ນບໍ່? ແຕ່ກຳມະການບໍ່ໃຫ້. ເປັນລູກຍິງຟຣີຄິກຂອງເບີ 24. ຂໍສົ່ງພະລັງໃຫ້ນ້ອງເຈົ້າຄຸນເນາະ. ໂອເຄ ເກັ່ງຫຼາຍ ຊົມເຊີຍ. ຄິວ 11 ເອກ ຄືນໃຫ້ພອດ. ສະກໍຕອນນີ້ WIG ນາຄານຳຊົງຊິງໄປ 2 ປະຕູຕໍ່ 1 ເຈົ້າ. ຢູ່ທີ່ແຟງ ລາກຂຶ້ນໄປ ຍັງໄດ້ຢູ່ແຟງ. ໂອ້ຍ ຊ້ຳ ໄດ້ບໍ່? ໂອ້ຍ ເກືອບເປັນປະຕູທີສາມເນາະ ເມື່ອກີ້ນີ້. ມັນຫຼາຍເນາະ ລູກເມື່ອກີ້ນີ້. ຄິວ 15 ຍັງຕິດເບີ 24. ອະນຸສັກອະທິບາຍເນາະ ວ່າຖືກຫຍັງເມື່ອກີ້ນີ້. ແຕ່ເປັນບານຟາວຂອງ WAG ເບີ 24 ຈະເປັນຜູ້ເປີດບານ ເບີ 14 ເນາະ. ບິວ ສົ່ງໃຫ້ຄິວ 15 ຄິວ 15 ສົ່ງຂ້າມໄປໃຫ້ເສືອນ້ອຍ ເສືອນ້ອຍຫາຈັງຫວະ ຍັງບໍ່ຜ່ານກອງຫຼັງ. ເມື່ອກີ້ນີ້ໃຜໄດ້ໃບເຫຼືອງ ລັກກີ້? ແປ້ງບໍ? ເສືອນ້ອຍ ເສືອນ້ອຍ ເສືອນ້ອຍເນາະ. ໂອເຄ ຂອບໃຈລັກກີ້. ຢູ່ທີ່ອະນຸສັກ ເຄຍໄດ້ຢູ່. ຄິວ 11 ຄິວ 11 ໃຫ້ກັບຄິວ 15 ຄິວ 15 ວ່າຈະສະປີດໄປເນາະ ແຕ່ບໍ່ຜ່ານເບີ 14. ຄູ່ນີ້ໂຄດມັນເລີຍ ເນາະ. ຍັງຈັກນາທີ ລັກກີ້ ເຊັກດູ. ບໍ່ໄດ້ຕັ້ງ. ເຊັກທາງລຸ່ມ ເຊັກກັບຄົນທາງລຸ່ມ. ກຳມະການໃຫ້ພັກກິນນ້ຳນະເຈົ້າ. ລູກເສນ ເຫຼືອຈັກນາທີ? ເບິ່ງໃຫ້ແດ່ ເຫຼືອຈັກນາທີ? ອັງເປົາ ເບິ່ງໃຫ້ແດ່ ເຫຼືອຈັກນາທີ? ເບໂບ ເຫຼືອຈັກນາທີ? ເຫຼືອ 14 ນາທີເນາະ. ເດ ຕັ້ງແລ້ວ 30. ອໍ ໂດຍ. ບໍ່ ເຮົາບໍ່ໄດ້ຈັດເວລາເດ້. ເຮົາຖາມໃຫ້ໄດ້ບໍ່? ໂດຍ. ໂອ້ ໂດຍ ຂອບໃຈ. ຍັງເຫຼືອອີກ 15 ນາທີເທົ່ານັ້ນນະເຈົ້າ. ລະວັງໂທລະສັບຕົກລົງໄປເດີ ລັກກີ້. ກມການແຂ່ງຂັນໄດ້ເລີ່ມຂຶ້ນແລ້ວເນາະ ໃນຕັ້ງທີ 2. ພອດສົ່ງມາໃຫ້ເອກ ອະນຸສັກ ອາດຈະສົ່ງໃຫ້ແຟງ ຕິດເບີ 14 ເນາະ. ເອກ ຄິວ 11 ຍັງໄປໄດ້ຢູ່ ສົ່ງເຂົ້າມາ ໂອ້ຍ ໜ້າເສຍດາຍ. ເປັນບານລ້ຳໜ້າ. ເສຍໂທລະສັບເຫ່ຍ. ແມ່ນ ເອົາວະ ເອົາໃສ່ອັນນັ້ນກ່ອນກໍໄດ້ ບໍ່ຊັ້ນກໍເອົາວາງນີ້ເດີ. ອະນຸສັກ ແຟງ ມາໃຫ້ກັບຄິວ 11 ລາກຂຶ້ນມາ ມີໃຜຫຼືບໍ່? ຍັງຕິດເບີ 9 ບໍ່ເນາະ? ຊົງຊິງຖືວ່າຍັງຕ້ານໄດ້ດີຢູ່ເນາະເຈົ້າ. ເກມຕ້ານເຂົາດີຈ້ະ ເກມບຸກເຂົາດີ. ໂດຍ ເນາະ ມາເບິ່ງບານເຕະມຸມຂອງນ້ອງອະນຸສັກ. ເປັນບານຟາວຂອງ WIG. WIG ເຮົາມີການປ່ຽນໂຕ ເອົານ້ອງອະນຸສັກເຂົ້າມາ. ອອກ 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 ກັບໄທເກີ ກັບເສືອນ້ອຍເຂົ້າມາ ເອົາອອກມາ ໃຫ້ອາເປົາເຂົ້າໄປ ກັບສາຍຟ້າເນາະ. ຈູນໃຫ້ແດ່ ຈູນເອື້ອຍແດ່ຕອນນີ້. ແຟງ ຢູ່ທີ່ສາຍຟ້າ ສະປີດມາແລ້ວ ຍັງບໍ່ເຖິງ ທີ່ເອກ ແຟງ ເອກ ຄິວ 11 ໂອ້ ພິກບານໄດ້ງາມຫຼາຍເນາະ ນ້ອງເອກເຮົາ. ສະກໍຕອນນີ້ WIG ນາຄານຳໄປ 2 ປະຕູຕໍ່ 1. ແຟງ ທີ່ສາຍຟ້າ ຍັງສະປີດໄປໄດ້ຢູ່ ຍັງຕິດກອງຫຼັງເນາະ ສວນກັບໄປທັນທີ. ພອດເຮົາສະກັດອອກໄປໄດ້ເນາະ. ຊົງຊິງຕີສະເໝີມາຢູ່ທີ່ 2 ປະຕູຕໍ່ 2. ແຄ່ເຕະເຂົ້າ ເຂົາເຈົ້າດີໃຈໝົດເລີຍເນາະ. ຊົງຊິງໄດ້ເຮັດ ມີການປ່ຽນໂຕ ເອົານັກກິລາເຂົ້າໄປສາມຄົນ. ເປັນເກມທີ່ສູສີ ແລະ ດຸເດືອດຫຼາຍເນາະເຈົ້າ ເກມນີ້. ນ້ອງໆເຮົາຍັງບອກກັນ ສົ່ງສັນຍານໃຫ້ກັນວ່າບໍ່ເປັນຫຍັງ. ເຈີສາຍຟ້າເຮົາສະປີດ ຜ່ານມາໄດ້ສີ່ຄົນ ໂອ້ຍ ເຂົ້າມືຜູ້ຮັກສາປະຕູ. ນ້ອງໆເຮົາບໍ່ຍອມຢູ່ແລ້ວເນາະ ຍັງບໍ່ຜ່ານເບີ 20 ສົ່ງໄປ 77. ຖືວ່າບຸກໜັກເລີຍເນາະ ຊົງຊິງ. ໂອ້ ໂອ້. ຄຸນຕ້ອງຕັ້ງໃຫ້ໃໝ່ ເມື່ອກີ້ນີ້ກໍຕັ້ງແລ້ວເນາະ ຫຼິ້ນບານໄວ້ແລ້ວບີບດັງໂລດ. ຄິວ 11 ສົ່ງເຂົ້າໄປ. ເປັນບານຟາວຂອງ WYG. ເປັນບານເຕະມຸມຂອງຊົງຊິງ. ມີຫຍັງເນາະ? ກອງເຊຍບອກວ່າຢາກໃຫ້ເປັນບານຟາວເນາະ ທັງໆທີ່ນ້ອງເຈົ້າຂຸນກໍຖືກຕຳນະເມື່ອກີ້ນີ້. ໂອ້ ໄດ້ໃບແດງເນາະເຈົ້າ WYG. ໄທຕົວນ້ອຍໄດ້ໃບແດງເນາະ ຄົນເຮົາແຮງໜ້ອຍຢູ່. ອັນຕະລາຍຫຼາຍ ເປັນຈຸດໂທດຂອງຊົງຊິງ. ບໍ່ຢາກ ບໍ່ກ້າເບິ່ງເນາະ ຫຼັບຕາກ່ອນ. ເຂົ້າໄປບໍ່? ໄດ້ຈຸດໂທດປານນັ້ນເນາະ. ຂໍໃຫ້ນ້ອງໆເຮົາມີສະມາທິກັບມາໃໝ່ເນາະ ເຖິງຈະຖືກນຳໄປ 3 ປະຕູຕໍ່ 2. ຢ່າຟ້າວເສຍກຳລັງໃຈເທື່ອເນາະ. ທັງກອງເຊຍທັງກຳມະການເນາະ ເມື່ອກີ້ນີ້. ຕອນນີ້ WIG ນາຄາຖືກນຳໄປ 3 ປະຕູຕໍ່ 2 ໂດຍຊົງຊິງເນາະ ເພິ່ນໄດ້ຍິງຈຸດໂທດເມື່ອກີ້ນີ້. ອຸ້ຍ ເປັນບານເຕະມຸມຂອງ WIG. ໂທເຂົ້າມາຕະຫຼອດເລີຍເນາະ ບໍ່ເຂົ້າໃຈ ແຮ່ງເຮັດໃຫ້ນ້ອງເສຍສະມາທິ. ຄິວ 15 ຄິວ 15. ກອງເຊຍເຂົາເຈົ້າກໍພະຍາຍາມເຊຍໃຫ້ເວລາໝົດໄວໆເນາະ. ທັງກອງເຊຍທັງກຳມະການນີ້ຮ້ອງໃສ່ແອັດຈົນເຈັບຫູເລີຍເນາະ. ຜູ້ພາກກໍບໍ່ມີສະມາທິລະ. ໝົດເວລາໃນຮອບ 16 ທີມ. ຊົງຊິງດັງເລີຍເນາະ ຈາກທີ່ເອົາຊະນະ WIG ໄປ ຄົນເບິ່ງບໍ່ຕ່ຳກວ່າ 500,000 ເຖິງ 600,000 ຄົນໃນຖ່າຍທອດສົດທີ່ ສປ ຈີນ. ຍ້ອນເອົາຊະນະ